ກາບສະບາຍດີພີ່ນ້ອງ, ມື້ນີ້ພົບກັບຊ່ອງບ່າວຈອນແຊນແນວເນາະ. ມື້ນີ້ບ່າວຈອນກໍຈະໄປຫາເຍືອງຫອຍເນາະພີ່ນ້ອງ. ມື້ນີ້ບ່າວຈອນຈະໄປຫາເຍືອງຫອຍເນາະ, ໄດ້ຖືທະນູໄປນຳເນາະ, ບາງທີເຮົາເຫັນປາເນາະ ເຮົາກໍຈະຍິງເລີຍເນາະ. ໄປກັນເລີຍ ເລັດໂກ. ໃນທີ່ສຸດບ່າວຈອນກໍມາຮອດເນາະ ທົ່ງນາບ່ອນທີ່ບ່າວຈອນຈະເຍືອງຫອຍ. ໄປກັນເລີຍ ໄປເຍືອງກັນເລີຍເນາະພີ່ນ້ອງ ເລັດໂກ. ນີ້ ແລ້ວຈາກນັ້ນກໍໄປເຍືອງຫອຍ ເຍືອງໄປເຍືອງມາ ໂອ້ ບໍ່ໄດ້ເນາະ ໄດ້ແຕ່ສາມໜ່ວຍ. ເຮີ້ຍ ອະລ່ອຍມາກ. ເຍືອງຕໍ່ໄປເນາະ ຖືວ່າຂີ້ຄ້ານປານໃດເນາະ ອ້າຍມາຜູ້ດຽວ ມືກ້ອງກໍເປັນເຈົ້າຂອງ ຈັບກ້ອງເອງ ເວົ້າເອງ ແລ້ວຈັບທະນູ ຈັບຖົງຢາງອະນາໄມ ໂອ້ ບໍ່ແມ່ນຖົງຢາງ ແມ່ນຫອຍເນາະ. ເລື່ອງຕໍ່ໄປເນາະ ບ່າວຈອນກໍເປັນຄົນຂີ້ຄ້ານ ແຕ່ກໍໝານຢູ່ດອກເນາະ. ນີ້ຈະໄປ ເລັດໂກ. ບ່າວຈອນກໍໄປກັບໝາສາມໂຕເນາະ, ໝາຊື່ປັອບປີ້ ລູລີ ກູກີ້ ໃຫ້ໝາເປັນມືກ້ອງເນາະ. ຕອນນີ້ກໍຍ່າງໄປຍ່າງມາ ໂອ້ໂຫ ເຈັບ ບໍ່ໄດ້ຫອຍນີ້ ໄດ້ແຕ່ສາມໜ່ວຍ. ໂອ້ໂຫ ເມື່ອຍຕາຍແທ້ ໂອ້ຍ ໄປ 4-5 ນາທີ ໄດ້ແຕ່ສອງສາມໜ່ວຍ. ໂອ້ໂຫ ຄວາມຫຼໍ່ບໍ່ໃຫ້ເວົ້າ ກິນເຂົ້າມື້ລະຕິບ ສະລິບອ້າຍກໍຂາດ ຄວາມສາມາດອ້າຍກໍມີ ຂະໜາດສາວເກົາຫຼີຍັງຖາມວ່າຫຼໍ່ກວ່າດາລາກັບບ່າວຈອນນີ້ແຫຼະ. ເມື່ອຍ ເວົ້າຫຼາຍ ຈົ່ມຊ້ຳຄູບາເນາະ. ສ່ວນວ່າເມຍກໍໄດ້ເນາະ ເມຍຢູ່ເຮືອນວ່າບໍ່ຢາກກິນຫອຍເນາະ, ຂ້ອຍເລີຍໄປ ຂ້ອຍຢາກກິນຫອຍ ຂ້ອຍເລີຍໄປເຍືອງເນາະ. ເມຍວ່າຕົວເອງບໍ່ຢາກກິນຫອຍ ຢາກກິນປາເນາະ, ແຕ່ວ່າຂ້ອຍຫາປາບໍ່ໄດ້ນະ ຫາເຍືອງແຕ່ຫອຍໄດ້ເນາະ. ມັນເຊື່ອນຳກ່ອນ ເຊື່ອນຳ ໂອ້ໂຫ ບໍ່ໄດ້ຫອຍ ໄດ້ແຕ່ສາວສ່ຳນ້ອຍຢູ່ກາງທົ່ງນາ ເອົາເມືອນອນນຳ. ໂອ້ໂຫ ໃນທີ່ສຸດກໍໄດ້ສ່ຳນີ້ເນາະ. ໂອ້ຍ ນ້ອງຈຸ່ມ ນ້ອງຈວບວ່າ ເປັນເຈັມມາ ອາໂຢ ສາດແລ້ວເນາະ. ນີ້ ເມຍກໍ ເມຍຊິຮູ້ຢູ່ບໍ່ ຜົວລຳບາກສ່ຳນີ້ ໄປເຍືອງຫອຍຄ່ຳກາງຄືນຜູ້ດຽວນີ້. ແຕ່ວ່າເມຍເນາະ ນີ້ໄດ້ສອງຖົງແລ້ວນີ້ ນີ້ ໂອ້ ໄດ້ໄວເນາະ ບັກນີ້ໄດ້ສອງຖົງແລ້ວນີ້ ນີ້ ໃກ້ຊິເມືອແລ້ວນີ້ ນີ້ ນີ້ ເມື່ອຍ. ຈັ່ງໃດຂໍຈົບຄລິບພຽງເທົ່ານີ້ເນາະ, ຂໍຂອບໃຈທີ່ຮັບຊົມຈົນຈົບຄລິບເນາະ. Goodbye, see you again, bye bye.